ສານປະຊາຊົນສູງສຸດຈັດພິທີປະກາດແຕ່ງຕັ້ງປະທານສານປະຊາຊົນນະຄອນຫຼວງວຽງຈັນ ແລະ ຮອງປະທານສານປະຊາຊົນເຂດ 1 ນະຄອນຫຼວງວຽງຈັນຢ່າງເປັນທາງການ. ພິທີຈັດຂຶ້ນໃນວັນທີ 22 ຕຸລາ 2025 ໂດຍການເປັນປະທານຂອງປະລິນຍາເອກ ອານົງ ຍ້ອຍຊາຍຄຳ ຄະນະປະຈຳພັກ, ຮອງປະທານສານປະຊາຊົນສູງສຸດ, ມີຫົວໜ້າກົມຈັດຕັ້ງສານປະຊາຊົນສູງສຸດ, ບັນດາຄະນະສານປະຊາຊົນສູງສຸດ, ຄະນະຈັດຕັ້ງສານປະຊາຊົນນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ມາໄລຄຳ ສຸນາພັນ ຮັກສາການປະທານສານປະຊາຊົນນະຄອນຫຼວງວຽງຈັນ ໄດ້ລາຍງານຜົນການຈັດຕັ້ງປະຕິບັດວຽກງານໃນໄລຍະ 9 ເດືອນຜ່ານມາ ແລະ ທິດທາງແຜນການທ້າຍປີ 2025 ສານປະຊາຊົນນະຄອນຫຼວງວຽງຈັນວ່າ ໃນໄລຍະຜ່ານມາໄດ້ເອົາໃຈໃສ່ນຳພາຊີ້ນຳຢ່າງໃກ້ຊິດ, ເຮັດໃຫ້ວຽກງານຄົ້ນຄວ້າ, ພິຈາລະນາ, ແກ້ໄຂຄະດີໄດ້ຮັບການແກ້ໄຂວ່ອງໄວ, ໂປ່ງໃສ, ທ່ຽງທຳ ແລະ ຖືກຕ້ອງຕາມກົດໝາຍ, ຕາມທິດນຳທີ່ວ່າ ລົງໂທດຜູ້ກະທຳຜິດ ແລະ ບໍ່ລົງໂທດຜູ້ບໍລິສຸດ, ເຮັດໃຫ້ຫາງສຽງຈົ່ມວ່າຂອງສັງຄົມທີ່ມີຕໍ່ສານປະຊາຊົນນະຄອນຫຼວງວຽງຈັນ ນັບມື້ຫຼຸດລົງເທື່ອລະກ້າວ, ພ້ອມທັງເຄື່ອນໄຫວຕາມພາລະບົດບາດໜ້າທີ່ວິຊາສະເພາະ, ນຳພາໃນການຄົ້ນຄວ້າ, ພິຈາລະນາ, ຕັດສິນໃນການພິພາກສາຄະດີ ໃຫ້ຮັບປະກັນທາງດ້ານຄຸນນະພາບ, ຄົບຖ້ວນ, ຮອບດ້ານ ແລະ ພາວະວິໄສ. ຊີ້ນຳຢ່າງໃກ້ຊິດກັບບັນດາຄະນະສານໃຫ້ເພີ່ມທະວີການເກັບກຳຂໍ້ມູນຫຼັກຖານໃຫ້ຄົບຖ້ວນ, ໄດ້ສົມທົບກັບຄູ່ຄວາມ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອເຮັດໃຫ້ການແກ້ໄຂຄະດີມີຄວາມສະດວກ, ວ່ອງໄວ. ທຸກບັນຫາ ແລະ ຂໍ້ມູນຫຼັກຖານຂອງຄູ່ຄວາມທີ່ສະເໜີຕໍ່ສານ ໄດ້ຮັບການແກ້ໄຂຢ່າງຖືກຕ້ອງ, ວ່ອງໄວ ແລະ ຄົບຖ້ວນ. ນອກນີ້ຍັງໄດ້ນຳພາ ແລະ ຊຸກຍູ້ຄະນະສານພິພາກສາເຄື່ອນທີ່ໄດ້ແປດຄັ້ງ. ຜ່ານມາສານນະຄອນຫຼວງວຽງຈັນມີຄະດີຄ້າງມາ 1,374 ເລື່ອງ, ເຂົ້າໃໝ່ 1,772, ລວມທັງໝົດ 3,146 ເລື່ອງ, ສາມາດແກ້ໄຂໄດ້ 1,642 ເລື່ອງ, ກວມເອົາ 52.19 ສ່ວນຮ້ອຍ. ຍັງຄ້າງປັດຈຸບັນ 1,504 ເລື່ອງ, ຂໍອຸທອນ 207 ເລື່ອງ ເທົ່າກັບ 12.6 ສ່ວນຮ້ອຍ ແລະ ຂໍລົບລ້າງສີ່ເລື່ອງ. ເພື່ອເຮັດໃຫ້ຄາດໝາຍສູ້ຊົນທີ່ວາງໄວ້ໄດ້ຮັບການຈັດຕັ້ງປະຕິບັດໃນຕໍ່ໜ້າໃຫ້ປາກົດຜົນເປັນຈິງ, ຈະສຸມໃສ່ຫົກທິດທາງຕົ້ນຕໍຄື ເພີ່ມທະວີການສຶກສາອົບຮົມການເມືອງແນວຄິດ, ຍົກລະດັບທາງດ້ານທິດສະດີ ແລະ ວິຊາສະເພາະໃຫ້ຜູ້ພິພາກສາ ແລະ ພະນັກງານສານປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນເຂດ, ສືບຕໍ່ປັບປຸງຈັດວາງຊັບຊ້ອນພະນັກງານລັດຖະກອນໃນຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ແທດເໝາະກັບໜ້າວຽກງານຕົວຈິງ, ສ້າງເງື່ອນໄຂ, ກົນໄກອຳນວຍຄວາມສະດວກໃຫ້ປະຊາຊົນບັນດາເຜົ່າສາມາດເຂົ້າເຖິງຂະບວນການຍຸຕິທຳໄດ້ຢ່າງສະດວກ, ປັບປຸງແຜນການ, ກົນໄກການຄົ້ນຄວ້າຄະດີໃຫ້ມີຄວາມໂປ່ງໃສໃນທຸກຂັ້ນຕອນ, ເອົາໃຈໃສ່ຕິດຕາມກວດກາການປະພຶດ, ການປະຕິບັດໜ້າທີ່ຂອງຜູ້ພິພາກສາ ໃຫ້ປະຕິບັດຖືກຕ້ອງຕາມກົດໝາຍ, ມີຈິດໃຈຮັບໃຊ້ປະຊາຊົນຢ່າງແທ້ຈິງ ແລະ ສືບຕໍ່ປະຕິບັດກົນໄກການປະສານສົມທົບກັບພາກສ່ວນກ່ຽວຂ້ອງໃຫ້ເປັນປົກກະຕິ, ເພື່ອໃຫ້ການພິຈາລະນາແກ້ໄຂຄະດີມີຄວາມຖືກຕ້ອງ ແລະ ວ່ອງໄວຂຶ້ນກວ່າເກົ່າ. ຈາກນັ້ນໃນພິທີກໍໄດ້ຜ່ານມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 290/ຄປຈ ວ່າດ້ວຍການແຕ່ງຕັ້ງຮອງປະທານສານປະຊາຊົນທ້ອງຖິ່ນ ໄດ້ຕົກລົງແຕ່ງຕັ້ງທ່ານ ພູສາຄອນ ເມືອງວົງ ຜູ້ພິພາກສາຊັ້ນ 2 ຫົວໜ້າຄະນະສານແພ່ງ ສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ເປັນຮອງປະທານສານປະຊາຊົນເຂດ 1 ນະຄອນຫຼວງວຽງຈັນ. ມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 291/ຄປຈ ວ່າດ້ວຍການແຕ່ງຕັ້ງປະທານສະພາປະຊາຊົນທ້ອງຖິ່ນ, ຄະນະປະຈຳສະພາແຫ່ງຊາດໄດ້ຕົກລົງແຕ່ງຕັ້ງທ່ານນາງ ມາໄລຄຳ ສຸນາພັນ ເປັນຜູ້ພິພາກສາຊັ້ນ 4 ຮັກສາການປະທານສານປະຊາຊົນນະຄອນຫຼວງວຽງຈັນ ເປັນປະທານສານປະຊາຊົນນະຄອນຫຼວງວຽງຈັນ. ຫຼັງຈາກນັ້ນ ປະລິນຍາເອກ ອານົງ ຍ້ອຍຊາຍຄຳ ກໍໄດ້ໃຫ້ກຽດປະດັບຊັ້ນ ແລະ ມອບມະຕິຕົກລົງຂອງຄະນະປະຈຳສະພາແຫ່ງຊາດຢ່າງເປັນທາງການ.